ວ່າບ່ອນເອົານີ້ກໍຢູ່ໝ່ອງ 20 ລ້ານນີ້ແຫຼະ 50 ລ້ານ ກໍຍັງ 20 ລ້ານ ງົວໂຕໜຶ່ງ ເອົາງົວສອງໂຕເດ້ ກັບບາດໜຶ່ງ ຫັ້ນນະ ກໍຍົກໃຫ້ເພິ່ນບາດ ຍົກເພິ່ນ ຂໍຂຶ້ນ ເອົາໄປອີກກໍ 50 ລ້ານ ຂໍຂຶ້ນອີກ ຂໍຂຶ້ນໄດ້ກໍເວົ້າແລ້ວ ຂໍຂຶ້ນວ່າຊັ້ນແລ້ວ ມາສ່ຳໃດ ຂໍຂຶ້ນກ່ອນ ເອົາ ຂໍຂຶ້ນ ຂໍຂຶ້ນ ຂໍຂຶ້ນໄດ້ ຂໍຂຶ້ນ ເທົ່າໃດປະ ເທົ່າໃດ ເທົ່າໃດ ເວົ້າ ໄດ້ 15 30 30 30 ຂໍຂຶ້ນ 30 ຂໍຂຶ້ນ 30 ໄດ້ບໍ່? 30 ຢືນ ກໍໄດ້ເງິນເທົ່າໃດ ນີ້ຄືນເພິ່ນຂໍ ອັນນີ້ 30 ລ້ານນີ້ ໄດ້ບໍ່ 30 ລ້ານນີ້ ທັງເບິດເນາະ ທັງເບິດເນາະ ລວມເນາະ ແມ່ນ ທັງເບິດນະ ແລກເອົາສ່ຳໝູ່ສ່ຳກໍເສຍເນາະ 35 ລ້ານ 35 ລ້ານນີ້ 15 ເອົາເຄິ່ງໜຶ່ງນະ ບໍ່ໄດ້ ຄັນວ່າ 30 ລ້ານນີ້ ເງິນ 20 ລ້ານເນາະ ນີ້ແຫຼະເຄິ່ງເບິດ ນີ້ນັ້ນນະ ງົວນະເປັນໂຕເລີຍ ເອົາສ່ຳໝູ່ນີ້ນະ ເປີດພາບມາຢູ່ກາງບ້ານພີ່ນ້ອງເອີຍ ມື້ນີ້ເນາະ ເອົາ ກັບທັກທາຍສະບາຍດີສະຫວັດດີເດີ ພໍ່ແມ່ພີ່ນ້ອງປ້າລຸງກັນເບິດສູ່ຜູ້ສູ່ຄົນ ມື້ນີ້ກະມາຂໍເມຍໃຫ້ຫຼານຊາຍພີ່ນ້ອງ ຫຼານທາງບ່າວສຸກເພິ່ນພຸ້ນເນາະ ໄປທາງບ້ານໂຄກໃຫຍ່ພີ່ນ້ອງເອີຍເນາະ ໂດຍກຳລັງເດີນທາງຍ່າງໄປພຸ້ນເນາະ ກຳລັງຍ່າງເດີນທາງໄປ ເຈົ້າຊິຍ່າງບໍ່ເຈົ້ານະ? ຊິຍ່າງຄືກັນນັ້ນແຫຼະ ເອົາໄປຊະ ມາຮອດແລ້ວພີ່ນ້ອງເອີຍເນາະ ມາຮອດຈຸດໝາຍແລ້ວ ມາຂໍເມຍຫຼານຊາຍຂອງບ່າວສຸກເພິ່ນເນາະ ຢູ່ບ້ານໂຄກໃຫຍ່ເຮົານີ້ແຫຼະເນາະ ມາເບິ່ງວ່າຄ່າລອງທາງຝັ່ງລາວນີ້ຊິຖືກຫຼືແພງເນາະ ມາລໍລຸ້ນກັນພີ່ນ້ອງເອີຍ ເພາະວ່າ FC ຫຼາຍຄົນກໍຍັງຮູ້ວ່າ ອ້າວ ວ່າຄ່າລອງທາງຝັ່ງລາວນີ້ແພງບໍ່ ວ່າຊັ້ນເນາະ ກໍມາລໍລຸ້ນກັນມື້ນີ້ແຫຼະພີ່ນ້ອງເອີຍເນາະ ມາຂໍເມຍໃຫ້ທາງອັນຫຼານຊາຍເພິ່ນ ເພິ່ນນະຢູ່ທາງໂຄກປ່າຫວາຍເນາະ ຢູ່ໂຄກປ່າຫວາຍ ແລ້ວກໍມາຂໍເມຍໃຫ້ຫຼານຊາຍຢູ່ທາງໂຄກໃຫຍ່ບ້ານສາວແກ້ວເນາະ ໂດຍ ຕອນນີ້ເພິ່ນຍ່າງມາພີ່ນ້ອງເອີຍ ເພິ່ນພາກັນຍ່າງເດີນມາຮອດໃສແລ້ວເດ້ ດຽວນີ້ເນາະ ເພາະວ່າທາງສາວແກ້ວນີ້ຂີ່ລົດຈັກມາຫຼາຍຄູ່ຫຼາຍຄົນເນາະ ບາງຄົນກໍມາແຕ່ໄຮ່ແຕ່ນາ ກໍບໍ່ມີລົດຫັ້ນນະ ກໍເລີຍພາກັນຍ່າງ ກໍບໍ່ຫຼາຍດອກພີ່ນ້ອງ ສີ່ຫ້າຄົນເນາະ ໂດຍ ໂອເຄຊະພີ່ນ້ອງເອີຍ ໂດຍ ຖ້າເບິ່ງເພິ່ນຍ່າງມາວ່າຮອດໃສແລ້ວເນາະ ສ່ວນທາງຝ່າຍຍິງເພິ່ນນີ້ຄືຊິມາຄົບເບິດແລ້ວເນາະ ເພາະວ່າພຸ້ນເນາະ ຢູ່ທາງໃນລົດລາງກໍຫຼາຍຢູ່ພີ່ນ້ອງເອີຍເນາະ ຢູ່ນີ້ບໍ່ນີ້ ຄັນສາວແກ້ວຢູ່ບ້ານດຽວກັນກໍຍັງບໍ່ຮູ້ວ່າຫຼານເອົາເມຍຢູ່ນີ້ ໂອ້ ເນາະ ກໍຄືທາງສາວແກ້ວນີ້ມາຮອດກ່ອນພີ່ນ້ອງເອີຍເນາະ ກໍເລີຍນັ່ງຖ້າທາງຊຸມປ້າຊຸມລຸງເພິ່ນກັບທາງເຂົາບ່າວສຸກເພິ່ນຍ່າງເອົາເນາະ ເພິ່ນພາກັນຍ່າງໂອ້ລົມກັນມານະພີ່ນ້ອງເອີຍ ເພາະວ່າທາງຫົນທາງກໍມາຍາກເນາະ ກໍເລີຍຈຳເປັນຕ້ອງພາກັນຍ່າງ ເພາະວ່າຊົມບັນຍາກາດເດີ ເພາະວ່າບັນຍາກາດຕອນເຊົ້າພີ່ນ້ອງເອີຍ ເຢັນສະບາຍເນາະ ເອີ ຄືຊິຄຶ້ມຟ້າຄຶ້ມຝົນ ຄືຝົນຊິຕົກນີ້ ວ້າ ໄປແກ່ເຂົ້າ ຊ່ວງນີ້ເປັນຍາມແກ່ເຂົ້າພີ່ນ້ອງເອີຍເນາະ ພີ່ນ້ອງກໍແກ່ເຂົ້າຫຼາຍ ເອົາ ຊອມເບິ່ງວ່າເພິ່ນມາຮອດໃສແລ້ວພີ່ນ້ອງເອີຍ ທາງເພິ່ນຊິມານີ້ ທາງນີ້ ລໍດົນສົມຄວນແລ້ວເດ້ເນາະ ມາລະບໍ່ ທາງນີ້ກໍຄອຍທາງຢູ່ເນາະ ຄອຍທາງວ່າຊິຮອດສ່ຳໃດເດ້ ກໍນານຮອດແດ່ແຫຼະພີ່ນ້ອງເອີຍເນາະ ເພາະວ່າເຮົາຍ່າງ ຖ້າວ່າເຮົາຂີ່ລົດມັນກໍຊິຮອດໄວແດ່ຫັ້ນນະ ອັນນີ້ຍ່າງເນາະ ທາງຈາກບ້ານນ້ອຍຫາບ້ານໃຫຍ່ກໍບໍ່ໄດ້ໃກ້ປານໃດເນາະ ຍ່າງກໍຊິໃຊ້ເວລາແດ່ສົມຄວນ ໂອ້ ກຳລັງຍ່າງມາ ປາດໂທ້ ເພື່ອຊິໄດ້ລູກໃພ້ກໍລົງທຶນແມ່ນງ່າຍ ແລ້ວບອກວ່າຂີ່ລົດໄຖວ່າຍ່າງເອົາວ່າ ເພື່ອຊິມາຮອດກໍ ໂອ້ ໂທ້ ເນາະ ສະບາຍດີເດີ ໂອ້ຍ ເພື່ອຊິຍ່າງຮອດ ເມື່ອຍເຫີ ເມື່ອຍຫຼາຍເຕີບແລ້ວ ຢືນເຊົາເມື່ອຍກ່ອນຈັ່ງເຂົ້າ ປາດເຕີ ສຸເຈົ້າເພື່ອຊິຮອດເນາະນີ້ ສະບາຍດີ ເປັນຈັ່ງໃດ ທາງສະບາຍຢູ່ບໍ່ ຍ່າງມານະ ເຫື່ອແຕກ ໂອ້ ສະບາຍດີເພິ່ນແມ່ ຜູ້ໜຶ່ງວ່າຊິເອົາອັນລົດໄຖມາ ບໍ່ເອົາເນາະ ອຸ້ຍ ລົດໄຖກໍມັນທາງເນາະ ຂຸມໂຕນ ລຳບາກຄືກັນ ລຳບາກ ເຈັບແອວຄືເກົ່າ ທຽນໄດ້ແລ້ວບໍ່ ທຽນ? ບ້ານເພິ່ນນີ້ກະຕີເນາະ. ເຈົ້າຄິດວ່າ ໃຜເປັນລ່າມນະ? ເອີ ມີທອງຄຳນີ້ເນາະ ຕໍ່ລົງ. ອັນ ເຮົາຂໍເມຍຕໍ່ຂຶ້ນຫຼືຕໍ່ລົງ? ຕໍ່ຂຶ້ນ ຕໍ່ຂຶ້ນ. ເອີ ເຈົ້າຫຼາຍໆເດີ. ຈຸດເດັ່ນເດ້ນີ້ ຈຸດເດັ່ນຜູ້ເພິ່ນຊິຕໍ່ລອງບໍ່ນີ້ນະ? ແມ່ນ. ຊິເທົ່າໃດແລ້ວ ລໍຟັງກັນເນາະ. ເພິ່ນທັງເປັນແມ່ເຈົ້າບ່າວເຈົ້າ ອັນນີ້ກໍຍັງບໍ່ໄດ້ແບບວ່າມາລຸລ່ວງກັນໄວ້ນະ ມີແຕ່ແບບມາຈູດເອົາ. ບໍ່ ຂ້ອຍວ່າຂະລອງທາງໂຄກນ້ອຍໂຄກໃຫຍ່ຈັກວ່າບໍ່ຄືກັນຈັກເນາະ. ທາງນີ້ຊິຖືກບໍ່? ອາດມີທອງຄຳແນ່ນອນ. ມັນກະ ຖ້າວ່າເປັນໃນບ້ານເອງມັນກະຊິຖືກແນ່ຫັ້ນນະ. ແມ່ນ 60,000 ກວ່າບາດເລີຍຄຳ. ເພາະມັນຊິໜັກນຳຄຳແຫຼະເນາະ. ແມ່ນ ຂະລອງຄູ່ມື້ນີ້ ໂອ້ຍ ພີ່ນ້ອງເອີຍ. ອ່າ ລໍລຸ້ນ ລໍລຸ້ນ. 50 ລ້ານລົງມານີ້ແຫຼະ. ລໍລຸ້ນກັນວ່າຊິເທົ່າໃດພີ່ນ້ອງເອີຍເນາະ. ໂຕ ໂຕ ໄປ ຕຽມໂຕເຂົ້າໄປບາດນີ້ພີ່ນ້ອງເອີຍ. ຍັງບໍ່ໄດ້ແລ້ວໃດ ຮອດແຕ່ອັນວ່າຄົກສີຫັ້ນຊື່ໆ. ມາຂໍເມຍໃຫ້ຫຼານຊາຍ ບໍ່ແມ່ນຂໍໃຫ້ພໍ່ເພິ່ນດອກ. ເອົາໄປ ເຂົ້າໄປພີ່ນ້ອງເອີຍເນາະ ພ້ອມແລ້ວ. ປີກ່ອນໄປຂໍເມຍໃຫ້ຢູ່ທາງນາກອຍ ປີນີ້ຂໍບ້ານໃຫຍ່ເຮົາປີນີ້. ເອົາ ເຂົ້າມາເບິ່ງເນາະ ທາງອັນພີ່ນ້ອງທາງນັ້ນເຮົາ ມາແລ້ວພີ່ນ້ອງ. ສະບາຍດີເດີເນາະ ຄົບເບິດຄູ່ຜູ້ຄົນ ຍາດຕິພີ່ນ້ອງ. ສະບາຍດີເຈົ້າບ່າວ. ໂອ້ຍ ພີ່ ທາງເຈົ້າບ່າວເພິ່ນ. ຜູ້ໃດເຈົ້າສາວເພິ່ນ? ຄົນໃດບໍ່ຮູ້. ເອົ້າ ຫຼາຍຄົນກໍໄດ້. ມີແຕ່ຜູ້ສາວຕິ? ເອົາ ຕຽມເຂົ້າໄປຂໍ ບັດນີ້ມາລໍຟັງກັນພີ່ນ້ອງເອີຍເນາະ ວ່າອັນຄ່າດອງນີ້ຊິຖືກຫຼືແພງ. ທາງຝັ່ງລາວຄ່າດອງເທົ່າໃດເດ້ນີ້ເນາະ. ກຳລັງຊິແຕ່ງຂັນຂໍ. ມາເບິດແລ້ວ ຄົບເບິດ. ອັນນີ້ເປັນທາງເຖົ້າແກ່ໃນຮູບທາງບ້ານເຮົາ. ເທົ່າໃດເດ້? ເງິນໄຂຄຳປະເພິ່ນວ່າ ເນາະ ທາງບ້ານເຮົາກໍໄດ້ພີ່ນ້ອງເອີຍ. ເອົາມາລຸ້ນນຳກັນພີ່ນ້ອງ. ພໍ່ໃຫຍ່ເທົ່າໃດໃສ່ນະ? ໃສ່ 3 ລ້ານ 5. ໂອ້ 3 ລ້ານ 5. ອໍ ໂຕ ໄຂຄຳປາກບໍ່ນີ້ນະ? ເອີ ໄຂຄຳປາກ 3 ລ້ານ 5. ບ້ານນ້ອຍເພິ່ນວ່ານອກບ້ານພີ່ນ້ອງເອີຍ. ເອີ ນອກ ອັນນີ້ນະນອກບ້ານບໍ່? ຄົນລະບ້ານ. ເອີ ແຕ່ເກົ່າເນາະ. ໃຄຢູ່ດອກ ແມ່ເຈົ້າວ່າເພິ່ນກະກະເປົາຕຶງຢູ່. ໄປ 50 ເດີພີ່ນ້ອງເອີຍ. 50 ກໍຍັງຄົງຄົບຢູ່. ໂອ້ ມາເບິ່ງໄດ້. ບໍ່ພໍນະເນາະ. ມັນເຫຼືອເພິ່ນໃຫ້ໄດ໋. ເອີ ນັບ ນັບ ນັບ. 3 ລ້ານ 5. ໄປທາງສາລະວັນບັດບໍ່ຄື ປ່ຽນໜ່ວຍໃໝ່ ປ່ຽນໜ່ວຍໃໝ່ແລ້ວ. ເວົ້າເລື່ອງເງິນລ້ານ. ຖ້າວ່າເວົ້າເງິນລາວເຮົານີ້ເປັນເງິນລ້ານນີ້ ເພິ່ນຍອມແລ້ວເນາະ ທາງອັນວ່າທາງຝັ່ງໄທເນາະ. ອ້າວ ເງິນລ້ານວ່າຊັ້ນ. ອັນນີ້ແຄ່ຂັນຂໍ ບໍ່ແມ່ນວ່າແຕ່ງນະພີ່ນ້ອງເນາະ. ນີ້ຂໍໃຫ້ເຖົ້າໃຫ້ແກ່ເພິ່ນ. ແມ່ນ ຖ້າວ່າເງິນໃຫ້ເຖົ້າໃຫ້ແກ່ເພິ່ນ. ແມ່ນ 3 ລ້ານ 5. ອັນນີ້ບໍ່ໄດ້ກ່ຽວກັບເຈົ້າພາບ ບໍ່ໄດ້ກ່ຽວກັບເງິນຄ່າດອງ. ແມ່ນ ພີ່ນ້ອງເອີຍ ນີ້ເພິ່ນຊິໃຫ້ເຖົ້າແກ່ໄປເລີຍ. ເງິນໄຂຄຳປາກ 3 ລ້ານ 5 3 ລ້ານ 5 ແສນກີບ ກ່ອນຊິໄດ້ເຂົ້າໄປຂໍ ຖ້າເປັນເງິນບາດກໍຕົກຢູ່ຈັກພັນ ອັນນັ້ນກໍຖາມຄຳກ່ອນ ຄຳຂອງເຮົານະບໍ່ແພງເດ້ ຄຳຂອງເຮົານະ ເອີ ຄຳຂອງເຮົານະ ຫຼາຍຄຳກໍບໍ່ແພງ ເອີ ຄຳຂອງເພິ່ນນະ ຖ້າພັງ ຖ້າລຸ້ນນຳກັນພີ່ນ້ອງ ເຫຼົ້ານະໃສ່ເລີຍບໍ່ ເຫຼົ້ານະ ເຫຼົ້າກໍຕັ້ງຂ້າງໆຫັ້ນແຫຼະ ເອີ ໃສ່ ເອີ ໄປອັນນັ້ນແຫຼະ ແປະໃສ່ແຜ່ນັ້ນແຫຼະ ບໍ່ ບໍ່ແປະກໍໄດ້ ໄປຕັ້ງຖືເອົາ ເອົາໄປ ໄປພີ່ນ້ອງເອີຍ ເອົາ ລ່າມ ເອົາ ໃຜຊິເຂົ້າບາດນີ້ ໄປພີ່ນ້ອງເອີຍ ກໍບໍ່ຖາມຫຼາຍເອີຍ ທີ່ລະຈັງຫວະມ້າງກ່ອນ ຈັກແລ້ວວ່າເວົ້າເປັນ ໄປຖາມຕອບເພິ່ນນັ້ນ ໂອ້ ມີດອກໄມ້ ມີລູກໄປຕອນໃນບ້ານນີ້ໄດ້ມາຂໍນາງລູກນາງເມຍເນາະ ໂດຍ ມາຂໍລູກຂໍ ເມຍ ກວດກາເບິ່ງດູ ຢ້ານລູກໄກ່ສອນບໍ່ພໍແລ້ວກໍ ມີການກວດເປັນຮຽບຮ້ອຍແລ້ວເນາະ ເພິ່ນເວົ້າເນາະ ເຮົາບໍ່ເປັນເດີ ເຮົາເຈົ້າຂອງອັນນີ້ກັນ ຄັນມັນເຫຼືອໄຄຢູ່ເນາະພໍ່ໃຫຍ່ ເຫຼືອສົ່ງຄືນ ເຫຼືອໄຄ ຄັນບໍ່ພໍກໍຢ່າປາກແຫຼະ ສະໝ້ອຍເລີຍ ຊິມມາຕິ ບໍ່ພໍກໍຊິມເອົາບໍ່ ຄັນມັນເຫຼືອສົ່ງ ຍັງໃຫ້ເພີ່ມແລ້ວ ຄັນມັນເຫຼືອ ອໍ ມັນເຫຼືອສົ່ງແລ້ວ ມັນເຫຼືອ ມັນເຫຼືອເພີ່ມ ມັນຂີກໄດ້ຕິ ມັນຂີກໄດ້ບໍ່ ເອີ ເພີ່ມຂຶ້ນອີກ ໂອ້ ນີ້ເນາະ ໂອ້ ແມ່ນຫຼາຍໆ ຫຼືວ່າມາຫາຊື້ເຂົ້າໃໝ່ເນາະ ອັນຊ່ວງນີ້ເຂົ້າໃໝ່ປາມັນໃນຊ່ວງນີ້ເນາະ ມາຂໍກໍຖືກຊ່ວງຢູ່ໃດ ເຂົ້າໃໝ່ປາມັນນະ ລະດູໜາວກໍມາເດ້ ກິນຈ່ອຍ ເອົາ ຄັນໂຕຊິມາແນວໃດຊັ້ນ ມາໃໝ່ ເມຍໃຫ້ຫຼານ ເອີ ອາຍຸ 10 ປີ ອາຍຸນັ້ນຫຼານຊາຍນະ ຂໍລູກຂໍເມຍໃຫ້ລູກໃຫ້ຫຼານ ແລ້ວກໍຊື່ແນວໃດ ພໍ່ເຖົ້າຫຍັງ ມາເອົາກັບນາງຫຍັງ ຕານ້ອຍ ຕານ້ອຍ ເອີ ຕານ້ອຍ ນາງຫຍັງເມຍ ແມ່ມາຂໍ ເອີ ນາງຫຍັງ ຫຼານໄທ ບໍ່ຈັກຫຼານໄທ ຍັງບໍ່ໄດ້ຮູ້ຊື່ຈັກຄົນກໍໄດ້ ເອີ ນາງຜູ້ ເອີ ເຖົ້ານ້ອຍກັບນາງຜູ້ ຍັງບໍ່ໄດ້ຄ່ອຍເມືອ ຊົມພູ ເອີ ຍັງບໍ່ໄດ້ຊື່ຫຼານໄທ ມາກັນເນາະ ຈັ່ງຊັ້ນແລ້ວກໍ ບໍ່ໃຫ້ຕົກແຕ່ພາກລັດແຜ່ນດິນດອກ ເຈົ້າຫຼານເອີຍ ມາຂໍເຊືອກຂໍເຕຍແນວເຂົ້າປູກ ນີ້ກໍຊິເວົ້າບາດດຽວໂລດເນາະ ເລື່ອງອັນນີ້ ເພາະວ່າຢາກຮູ້ຈັກລາຄົມລາຄາຕິເນາະ ໂດຍ ຍັງເຄືອຢາກເຫັນໝາກຖາກໄມ້ເຫັນຄອງ ກໍຊິເວົ້າໃຫ້ໂລດ ເອົາບາດດຽວໂລດແລ້ວ ເອີ ນີ້ນະ ເອີ ລືມເນາະ ຂໍນີ້ຂໍແປວ່າຂໍສົມສູ່ຢູ່ສ້າງບໍ່ ຫຼືວ່າ ເອົາມາເຮືອນລ້ຽງປູ່ລ້ຽງຍ່າບໍ່ ມັນກໍມີພັກໃດ ຊິຂໍສົມສູ່ພີ້ລະວ່າ ຂໍສົມສູ່ ຂໍສູ່ບໍ່ ແລ້ວແຕ່ຕົວລະ ເອົ້າ ຖາມເຈົ້າພຸ້ນແຫຼະເນາະ ເອີ ເອີ ແຕ່ວ່າຂໍສູ່ ຂໍສູ່ລະ ສູ່ ສູ່ ພັນດອກ ພັນດອກ ດອກຫາງກໍລົງໄປ ຊິເວົ້າບາດດຽວໂລດແລ້ວ ພໍດີໂລດແລ້ວ ເອົາບ້ານໃກ້ຄຽງກັນເນາະ ເອີ ກໍຊິເອົາໝ່ອງ 50 ລ້ານ ງົວສອງໂຕ ຄຳ 1 ບາດນະ ໂອ້ ສະບາຍແລ້ວນະ ເອີ ສະບາຍ ສະບາຍແລ້ວນີ້ ໂອ້ຍ ເອີ ເພາະວ່າຂະດອງກໍເວົ້າເຜື່ອໄວ້ຊື່ໆດອກ ແຕ່ວ່າບ່ອນເອົານີ້ຄືຢູ່ໝ່ອງ 20 ລ້ານນີ້ແຫຼະ 50 ລ້ານກໍຍື່ນ 20 ລ້ານ ງົວໂຕໜຶ່ງ ເອົາງົວສອງໂຕເດ້ ເອີ ຄຳບາດໜຶ່ງ ຫັ້ນນະ ກໍຍົກໃຫ້ເພິ່ນບາດ ຍົກ ຂໍຂຶ້ນ ເທົ່າໃດກໍ 50 ລ້ານ ຂໍຂຶ້ນອີກ ຂໍຂຶ້ນຫຼາຍກໍເວົ້າແລ້ວ ຂໍຂຶ້ນວ່າຈັ່ງໃດ ສ່ຳໃດ ຂໍຂຶ້ນກ່ອນ ເອົາ ຂໍຂຶ້ນ ຂໍຂຶ້ນ ຂໍຂຶ້ນແດ່ ເທົ່າໃດບາດ ເທົ່າໃດ ເທົ່າໃດ ເຂົາເວົ້າວ່າ 15 30 30 30 ຂໍຂຶ້ນ 30 ຂໍຂຶ້ນ 30 ໄດ້ບໍ່? ຍື່ນ ຍື່ນເທົ່າໃດ? ຂໍ ຂໍສ່ຳນັ້ນ ຍື່ນເທົ່າໃດ? 30 ກໍຍື່ນ 15 ແລ້ວ ຍື່ນ 15 ຍື່ນ 15 ໄດ້ບໍ່? ຍື່ນ 15 ຂໍຂຶ້ນ 30 ຍື່ນ 15 ຕົກລົງໂລດຕົວນັ້ນ ວັນນີ້ເພິ່ນບໍ່ໄດ້ເດ້ ເຈົ້າດອກ ວັນນີ້ ເປັນ 30 ຍື່ນ 15 ຄຳບໍ່ໄດ້ມີບໍ່? ຄຳມີແລ້ວເດ້ ຄຳບໍ່ໄດ້ ຄຳມີຢູ່ແລ້ວ ຄຳມີຢູ່ແລ້ວ ຂໍສອງສູງໄດ້ບໍ່? ຄຳກໍໄດ້ ຄຳມັນມີຢູ່ແລ້ວ ງົວມີຢູ່ແລ້ວ ຄຳມີ ງົວມີ ຂໍເຂົ້າພ້ອມນະເນາະ ເພິ່ນຊິເອົາ ຂໍເຂົ້າພ້ອມມາສົ່ງຊິໄດ້ບໍ່ຊີ້ນະ ຂໍຫຼາຍໄວ້ນີ້ 30 ຍື່ນ 15 ຂໍ 30 ລ້ານນີ້ເນາະ ຍື່ນ 15 ເວົ້າຊັ້ນໂລດແລ້ວ ໃຫ້ເວົ້າ ຄຳລະ 2 ສະລຶງໄດ້ບໍ່? ຄຳຂໍສອງ ຂໍເຂົ້າພ້ອມ 2 ສະລຶງໄດ້ບໍ່? ເພິ່ນວ່າ ຂໍເປັນຕອນເປັນຕອນ ຂໍເງິນສະກ່ອນແລ້ວຈະວ່າໄປ ເອົາຢູ່ຈົບ ເຈົ້າແຫຼະ ທຳນັ້ນຖາມເລື່ອງນີ້ຄືນ ເພິ່ນຂໍ ອັນນີ້ 30 ລ້ານນີ້ ໄດ້ບໍ່ 30 ລ້ານນີ້ ທັງເບິດເນາະ ທັງເບິດເນາະ ລວມເນາະ ທັງເບິດນະ ແລກເອົາສ່ຳໝູ່ສ່ຳກໍເສຍເນາະ 35 ລ້ານ 35 ລ້ານ 35 ລ້ານນີ້ຍື່ນ ຍື່ນ 15 ຍື່ນ 15 ເຂົ້າເຄິ່ງໜຶ່ງນະ ບໍ່ໄດ້ ຄັນວ່າ 30 ລ້ານນີ້ຍື່ນ 20 ລ້ານເນາະ ຍັງໄດ້ເຄິ່ງເບິດ ນີ້ນັ້ນນະ ງົວນະເປັນໂຕເລີຍ ໃຫ້ເອົາສ່ຳໝູ່ນີ້ນະ ຂ້າງໄວ້ຕົວໜຶ່ງ ສ່ຳໝູ່ເທົ່າໃດ? 35 ຍື່ນ 15 ຊາວປີຂໍພຸ້ນແລ້ວ ກໍບໍ່ໄດ້ລື່ນໄດ້ເຫຼືອດອກ 35 ຍື່ນ 20 ຍື່ນ 20 ຍື່ນ 15 17 17,500 ໃຫ້ວ່າ 30 ລ້ານ ຍື່ນ 20 35 ລ້ານ ຍື່ນ 15 ລ້ານ ກໍເອົາ ເອົາໂຕ 30 ລ້ານນີ້ ລອງຫຼາຍນະ ເອົາຍື່ນໜ້ອຍ ເອົາໂຕ ເນາະ ເອົາໂຕຍື່ນ ແນວມັນຢູ່ແລ້ວນະ ເຮົາບໍ່ໄດ້ເອົາມາເນາະ ເອົາ ຄຳບາດໜຶ່ງ ຍື່ນງົວຕົວໜຶ່ງ ເອົາ 30 ລ້ານ ຍື່ນ 20 ລ້ານ ຕົວໜ້ອຍນະຍື່ນຫຼາຍ ເອົາຕົວຫຼາຍຍື່ນໜ້ອຍ ກໍເອົາຕົວຫຼາຍແຫຼະເນາະ ແມ່ນ ເອົາ ເຮົາບໍ່ໄດ້ປະບໍ່ໄດ້ຫ້າງເນາະ ຂໍຂຶ້ນອີກ ອັນນີ້ 35 ລ້ານ ແລ້ວກົງຍື່ນນະ ຂໍຍື່ນນະ 15 ລ້ານບາດ 35 ລ້ານ 15 ລ້ານ ເອົາຕົວນີ້ ຄຳບາດໜຶ່ງ ບໍ່ ນັ້ນແຫຼະ ງົວສອງໂຕ ຄຳ 1 ບາດ ຄຳນະສອງບໍ່ໄດ້ບໍ່? ເອົາສອງ ໂອ້ຍ ສຸດເລີຍ ທາງນັ້ນ ທາງນັ້ນກຳລັງວ່າຊິວ່າຕົກລົງວ່າ ມີແລ້ວ ມີຄືມີແລ້ວ ແຕ່ວ່າເຂົາເປັນພໍ່ເປັນແມ່ນະ ແຕ່ຄຳຫັ້ນບາດໜຶ່ງ ຂໍນຳແມ່ແດ່ ເພິ່ນຂໍ 2 ສະລຶງຊິໄດ້ບໍ່? ມື້ແຕ່ ເອົາເຂົ້າພ້ອມເຄິ່ງໜຶ່ງ ຫຼືວ່າຊັ້ນບໍ່ ຫຼືວ່າຮັບເປັນບາດແລ້ວມື້ແຕ່ງແລ້ວ ຂໍເຂົ້າ 2 ສະລຶງ ມື້ແຕ່ງບໍ່? ຂ້າງ 2 ສະລຶງ ເປັນບາດເນາະ ແບບມັນແພງເນາະ ກໍຂ້າງແລ້ວ ກໍເຂົ້າພ້ອມ 10 ກັບ 15 ເຂົ້າພ້ອມ ເຮົາຢາກເຂົ້າພ້ອມເຄິ່ງໜຶ່ງຈັ່ງຊີ້ນະ ຄຳນະເຮົາຢາກເຂົ້າພ້ອມນະເຄິ່ງໜຶ່ງຊີ້ນະ ແບບ 2 ສະລຶງຄ້າງໄວ້ຊີ້ນະ 2 ສະລຶງແລ້ວເຮົາເຂົ້າພ້ອມຊີ້ນະ ບາດຄືເກົ່າ ບາດໜຶ່ງ ຄາດໄວ້ ຄັນປະຄັນຫ້າງໄປເສຍສູນ ແຕ່ວ່າມື້ແຕ່ງອັນທີ່ເອົາເຂົ້າ 2 ສະລຶງ ແຕ່ຄ້າງໂຕນຳ ຄ້າງໄວ້ອີກ 2 ສະລຶງ ໄດ້ຢູ່ບໍ່? ຄັນວ່າບໍ່ໄດ້ແລ້ວ ຍື່ນບາດໂລດແລ້ວກໍວ່າ ບໍ່ໃຫ້ຊື້ແລ້ວ ບໍ່ໃຫ້ລູກຫຼານຊື້ ບໍ່ໄດ້ຈັກນຳເດ້ ສາຍວ່າເຮົາໄປຍື່ນກັບເພິ່ນບາດລະວ່າ ເອີຍ ບໍ່ໄດ້ບໍ່ ຄັນວ່າບໍ່ໄດ້ກໍບໍ່ໄດ້ ຂໍນຳເພິ່ນ ອັນນີ້ກໍຂໍ ເຮົາຂໍກັນ ເອີຍ ແລ້ວແຕ່ລອງຂໍກັນແລ້ວ 35 ລ້ານ ເຂົ້າພ້ອມນະ 2 ສະລຶງ ຂໍເຂົ້າພ້ອມນະ ແຕ່ ຂ້າງສອງ ຄ້າງໄວ້ ຄ້າງແບບກັບເງິນນະ ກັບງົວກັບເງິນນະ ຄ້າງແບບດຽວ ລາງເທື່ອຫາໄປໃໝ່ ລາງຊື້ຮອດ 5 ບາດກໍມີເດ້ ແມ່ ມັນມີເນາະ ແນວນັ້ນເດ້ ເວົ້າບໍ່ແນ່ແລ້ວ ຄັນເວົ້າວ່າ ໂອ້ຍ ເຮົາຢາກໄດ້ບາດໂລດ ບໍ່ວ່າ ເວົ້າແນວນັ້ນ ແບບວ່າຄຳມັນແພງແດ່ຫັ້ນນະ ກໍເລີຍຢາກຂໍ ປະມານ 70,000 ພຸ້ນ ໂອ້ ນີ້ຄືເງິນມະນຸດເນາະ ອັນນັ້ນນະ ຈັ່ງຢາກຂໍເດ້ນີ້ນະ ເນາະ ນັກຄຳແຫຼະ ແພງດຽວນີ້ ບາດຂຶ້ນມື້ເນາະ ເງິນກໍໄດ້ 35 ລ້ານ ໄດ້ 75 ລ້ານ ຄາດໄວ້ ມັນຊິບໍ່ຫ່າງກັນ ເຂົາບໍ່ໄດ້ເອົາ ຍັງສໍ້ກັນເລື່ອງຄຳຢູ່ພີ່ນ້ອງເອີຍເນາະ. ຄ້າງໄວ້ແລ້ວ ແບບນີ້ແບບນີ້ ເຮົານັ້ນບໍ່ເສຍ ບໍ່ໄດ້ກໍໄດ້ ບໍ່ໄດ້ກໍວ່າບໍ່ໄດ້ ຈົບ. ບາດແລ້ວກໍວ່າບາດ ບາດນີ້ຄືເກົ່າເລີຍ. ມັນແລ້ວແຕ່ພໍ່ແຕ່ແມ່ເດ້ ຄັນປ້າກັນກັບພໍ່ແມ່ເປັນຜູ້ເສຍ. ແມ່ນ ຄັນເຮົາເອົາຫຼາຍ ເຮົາກໍໄດ້ສົ່ງໝູ່ຫຼາຍ ຄັນລູກເຮົາ ແນ່ນອນແລ້ວ. ມັນ ເລື່ອງຄຳພີ່ນ້ອງເນາະ ຍັງປຶກສາທາງອັນພໍ່ທາງແມ່ເພິ່ນຢູ່ ວ່າຈັ່ງໃດ ຄຳບາດໜຶ່ງ ທາງເຮົາກໍຢາກຂໍເຄິ່ງໜຶ່ງ ຈັ່ງຊີ້ນະ ຢາກເຂົ້າພ້ອມເນາະ ເພາະວ່າຄຳຊ່ວງນີ້ມັນກໍແພງ. ແມ່ນ ພໍດີງາມເນາະ. ເປັນຫຍັງມາກກໍບໍ່ເສຍໄດ້ ຄືເຮົາເວົ້າ. ແມ່ນ ເຂົາບອກວ່າບໍ່ຫ່າງກັນ ກໍມັນແກ່ນກັນກະຈາເລີຍ ຢາກໄປພຸ້ນແລ້ວ ແຕ່ວ່າໂຕມັນເຍີະເນາະ ມື້ແຕ່ງງານນີ້. ເພາະວ່າບ້ານຫ້າງນັ້ນມັນຍັງບໍ່ໄດ້ເສຍເບິດທຸກຢ່າງແລ້ວ. ແມ່ນ ແມ່ນ ໂອ້ ທາງນີ້ກະ ວ່າມັນຍາກນະ ຄັນວ່າຜູ້ຊາຍປະ ຄັນຜູ້ຊາຍເສຍ ຜູ້ຍິງປະ ມັນ ມັນກໍມີແບບຜິດພາດ. ບໍ່ຫຼຸດບໍ່? ທາງຝ່າຍຊາຍເພິ່ນພີ່ນ້ອງເອີຍເນາະ ທາງພໍ່ທາງແມ່. ເດືອນນັ້ນເດືອນນີ້ກໍເວົ້າກັນເນາະ. ບໍ່ໄດ້ສອງ ບໍ່ໄດ້ບາດໜຶ່ງຫັ້ນນະ. ບໍ່ໄດ້ບາດໜຶ່ງ. ແຕ່ວ່າໃຫ້ຢືມເບິດນະ ເວົ້າກັນ ເວົ້າກັນ ໃຫ້ຢືມເບິດນະ ໂຕຄຳ ໃຫ້ຢືມເບິດນະ. ແຕ່ງກ່ອນ ຕອນແຕ່ງຫັ້ນ ສອງສະຫຼຶງ ແບບ ຖ້າຫາໄດ້ຫາຫຍັງຈັ່ງໃຫ້ອີກຊີ້ນະເນາະ. ໃຫ້ເລີຍ ເຕັມບາດເລີຍເນາະ. ແຕ່ວ່າເພິ່ນບໍ່ຫຼຸດ ແຕ່ວ່າເຮົາຂໍ ມື້ແຕ່ງນະ ເຮົາຂໍນະສອງສະຫຼຶງກ່ອນ ບັດເຮົາຫາໄດ້ຫາຫຍັງ ເຮົາຈັ່ງໃຫ້ອີກສອງສະຫຼຶງຊີ້ນະ ຂໍແບບນັ້ນ ຂໍແບບນັ້ນເນາະ. ເພິ່ນບໍ່ຫຼຸດເດ້ເນາະ. ເພິ່ນບໍ່ຫຼຸດເດ້ບາດນີ້ນະ ເຮົາກໍເອົາຕາມບາດໜຶ່ງຢູ່ ແຕ່ວ່າມື້ແຕ່ງເຮົາເຂົ້າສອງສະຫຼຶງ ບັດແລ້ວເຮົາໄດ້ ເຮົາມີແລ້ວເຮົາມາໃຫ້ອີກ ເອົາແບບນີ້ ເອົາວ່າ ຄັນເຮົາມີເຮົາກໍໃຫ້ເບິດບາດດຽວກໍມີ. ຂໍເຈົ້າສາວນະສອງສະຫຼຶງໄດ້ບໍ່? ບໍ່ ຄັນມີນີ້ຊິຄອງເບິດບາດໂລດ ຄັນມີ. ຂໍກ່ອນ ບໍ່ ຍັງເທື່ອຖືກຫ້າບໍ່ມີຫັ້ນນະ. ຄັນບໍ່ມີລະຄອງສອງສະຫຼຶງ. ແບບນັ້ນກໍໄດ້ບໍ່? ເພິ່ນຫຼຸດໃຫ້ເຫັນເດ້. ບໍ່ໄດ້ເດ້ ໄປທາງໃດ. ໂອ້ ເພິ່ນໃຫ້ປົງເບິດສອງສະຫຼຶງແລ້ວກໍຫາໄດ້ແລ້ວມາໃຫ້ອີກເນາະ. ແມ່ນໆ ຄັນວ່າບໍ່ ຄັນບໍ່ໄດ້ບໍ່ມີກະດອງມາເວົ້າກັນອີກເນາະ. ເວົ້າເພື່ອຢ້ານບໍ່ທັນ ມັນໄດ້ ບາດໜຶ່ງມັນບໍ່ໄດ້ໜ້ອຍເນາະ ບໍ່ໄດ້ໜ້ອຍເດ້ບາດໜຶ່ງນະ. ຕົກລົງແລ້ວວ່າເປັນແມ່ນບໍ່? ໄດ້ບໍ່? ໄດ້ 60,000 ກວ່າບາດ. 70,000 ເລີຍ. ໄດ້ຢູ່ ໄດ້ແລ້ວເນາະ ສ່ຳນີ້ ໄດ້ແລ້ວວ່າດອງ. ໄດ້ບໍ່ ທັງດອງເພິ່ນນະເນາະ? ເອົາ ສະຫຼຸບ ສະຫຼຸບບາດນີ້. ສະຫຼຸບເລີຍແມ່. 35 ລ້ານ. ໂອ້ຍ ຕ້ອງຖາມມັນພຸ້ນແລ້ວ ເຖົ້າດອງພຸ້ນແລ້ວນີ້. ຊາແລ້ວເດີ ຊາແລ້ວເດີ. ຖາມເບິ່ງນະ. ຖາມເບິ່ງ. ຊາແລ້ວບໍ່ ບາດນີ້ນະ? ຊາແລ້ວທາງເຮົານະ. ທາງນີ້ກໍໄດ້ແລ້ວ. ໄດ້ແລ້ວ. ຊາ ໂອ້ ແລ້ວ ແລ້ວພີ່ນ້ອງເອີຍເນາະ ການສູ່ຂໍ. ມີການກິນເຫຼົ້າອີກບາດນີ້. ໂອ້ຍ ເອົ້າ ກະດຽວວ່າໃຫ້ເພິ່ນໃຫ້ຢາຍໃຫ້ເບິດເນາະ ອັນນີ້ນະ. ເອົ້າ ເພິ່ນກິນແລ້ວ ເພິ່ນຊີມກ່ອນເລີຍ ຊີມແລ້ວເພິ່ນຢາເຖົ້າແກ່ ສອງຄົນໄດ້ ຊັ້ນບໍ່? ບໍ່ ຢ້ານຄິດວ່າ ໃຫ້ວ່າ ຄັນວ່າ ຄັນນັ້ນບັດວ່າເພິ່ນວ່າຂີ້ຖີ່ໄດ້ເນາະ ເຮົາບໍ່ໄດ້ໃຫ້ໃຜກິນເດ້ຂອງເຮົາ ບໍ່ ແມ່ນວ່າຂີ້ຖີ່ເຖົ້າແກ່ ແລ້ວວ່າທັງລອງທັງນີ້ຂີ້ຖີ່ແລ້ວເນາະ ບໍ່ລາວນີ້ ບໍ່ທັກບໍ່ທັງເຂົາ ກິນໃຫ້ຜູ້ໃຫຍ່ເພິ່ນວ່າກ່ອນ ແລ້ວຢູ່ວ່າຂີ້ຖີ່ແລ້ວ ບໍ່ ຄືຂີ້ກັນໄປນັ້ນ ບໍ່ໄດ້ເວົ້າຂີ້ກັນເດ້ ແມ່ນບໍ່? ເຮົາບໍ່ໄດ້ໃຜກິນໄດ້ ເຮົາກິນແຕ່ເຮົາສອງຄົນ ມັນໜ້ອຍ ໂອ້ຍ ເວົ້າລາມທີ່ລາມທີ່ເຖົ້າທີ່ແກ່ນີ້ ວັນນີ້ເພິ່ນກໍຊິໄດ້ຈົດບົດບັນທຶກພີ່ນ້ອງເອີຍເນາະ ສູ່ຂໍນີ້ຖືວ່າແລ້ວຮຽບຮ້ອຍແລ້ວ.